ບໍ່ໄດ້ສີດປຸຍ ບໍ່ໄດ້ໃສ່ຫຍັງບໍ່? ເຮົາຕັດໆ ແລ້ວເຮົາກໍປູກ ເຮົາສຽບໃສ່ໂລດ. ບໍ່ໄດ້ແຊ່ຫືດແຊ່ຢາ ບໍ່ໄດ້ໃສ່ປຸຍເລີຍ? ບໍ່. ຄັນເຮົາແຊ່ ແຊ່ແຕ່ນ້ຳຊື່ ໆ ສົມມັນ ຢ້ານມັນ ຕາຍເດ້ ສົມມັນຢາກເປັນໃຫ້ ພີ່ນ້ອງເອີຍ ມັນກະເນາະ. ທາງບ້ານລະວ່ານີ້ ໂອ້ ບໍ່ຈັກຊື້ນ້ຳຢາມາແຊ່ ບໍ່ຈັກໃສ່ປຸຍ ຍັງບໍ່ງາມຊ່ຳນີ້ໃດ໋. ປີນີ້ຈົນບໍ່ໄດ້ເຮັດ ປະເລີຍ. ເຮົາບໍ່ເຄີຍໃສ່ ແຕ່ຄົນບ້ານສະກີນະເຂົາໃສ່ ເຂົາໃສ່ບໍ່? ແມ່ນ. ສີດຢາຂ້າຫຍ້າຂ້າຫຍ້າ. ມາເບິ່ງແບບເຮືອນບໍ່? ໂດຍ. ຮະ? ໂດຍ. ຄືໄດ້ຍິນຂ່າວວ່າມີຂ່າວດີແລ້ວບໍ່? ໂດຍ. ໂອ້ ທາງໃດ? ທາງຈານລາວບໍ່? ເອົາ ນັ່ງຢູ່ນີ້ກ່ອນຊະ ຄຸຍກັນກ່ອນ ນັ່ງຢູ່ຫັ້ນເນາະ. ເອົາ ພີ່ນ້ອງ ດຽວເຂົ້າມາສະແດງຄວາມຍິນດີກັບທາງນ້ອງລ້ຽງເພິ່ນກ່ອນ ພີ່ນ້ອງເອີຍ. ຄວາມຝັນຍັບໝໍຈໍຈັນເຂົ້າມາແລ້ວໄດ໋ນີ້ເນາະ. ນັ່ງງວຍໜ້າມາພີ້ເດ້. ນັ່ງຢູ່ເນາະ ມານັ່ງຢູ່ພີ້ ມັນຈັ່ງໄດ້ຍິນສຽງ. ເອົາ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ອໍ ທາງອາຈານລາວເພິ່ນມາແຈ້ງຂ່າວດີມື້ໃດ? ງົບເທົ່າໃດ? 21 ລ້ານ 3 ແສນ ລວມທັງຂອງບໍ່ເພິ່ງ 2 ລ້ານນະ ເປັນ 23 ລ້ານ 3 ແສນ. 23 ລ້ານ 3 ແສນເນາະ ກໍຖືວ່າເສົາ ເປັນເສົາ ເປັນເສົານີ້ນະ ພໍແລ້ວ ເປັນເສົາ ເສົານີ້ນະຈະພໍແລ້ວ. ກໍດີໃຈນຳເດີ ຄວາມຝັນເປັນຈິງແລ້ວບາດນີ້. ເປັນເຮືອນໄມ້ບໍ່? ທາງເພິ່ນລະຊິເຮັດໃຫ້ເຮືອນຄືເຈດີນີ້ບໍ່? ບໍ່ຮູ້ຄືກັນ ໜ້າຈະເຮືອນໄມ້. ໜ້າຈະເຮືອນໄມ້ຫັ້ນແຫຼະເນາະ. ເຮືອນໄມ້ນີ້ແຫຼະ ມັນຈັ່ງ ງົບມັນກະບໍ່ບານປາຍພີ່ນ້ອງ ມັນກະແລ້ວໄວເນາະ. ຄືເຮືອນລະສາວເຈົ້ານີ້ ໂອ້ ຄັນຜູ້ໃຫຍ່ເພິ່ນບໍ່ຊ່ອຍນີ້ກະຄືວ່າແຫຼະ ດູລາວຂາຍໝົກຂາຍມັນພຸ້ນແຫຼະ. ເພິ່ນກໍ່ອີ່ຫຍັງແລ້ວເບິດລະບໍ່? ແລ້ວເບິດແລ້ວເນາະ. ແລະຄືເຮືອນເຈດີເຫັນບໍ່? ແປັບດຽວນີ້ ຈັກໜ້ອຍກໍໄດ້ຂຶ້ນແລ້ວນີ້ ລອງເບິ່ງ ລໍລຸ້ນເບິ່ງເນາະພີ່ນ້ອງເອີຍ ວ່າຊິມີຈັກເສົາຈັກເສົາເນາະ. ດຽວລໍຕິດຕາມເບິ່ງພີ່ນ້ອງເອີຍ ລົດຊານຂອງນ້ອງລ້ຽງເພິ່ນພີ່ນ້ອງ. ຕອນນີ້ມີຢູ່ 23 ລ້ານເນາະ ລວມທັງບ່າວເຜິ້ງນຳ. ໂດຍ. ໜ້າຈະແລ້ວເຮືອນເຈດີພຸ້ນແຫຼະເນາະ ຈັ່ງຊິໄດ້ເຮັດໄດ້ຕັ້ງພີ່ນ້ອງ. ດຽວໄປເບິ່ງ ດຽວໃຫ້ນ້ອງເພິ່ນພາໄປເບິ່ງໝ່ອງຊິປຸກເຮືອນປຸກຊານນຳເນາະ ດິນດອນຕອນຫຍ້າ ວ່າມັນກວ້າງສ່ຳໃດ ຕ້ອງໄດ້ປັບທີ່ບໍ່ ຫຼືວ່າບໍ່ໄດ້ປັບເນາະ. ກໍມີແຕ່ ຄັນວ່າບໍ່ໄດ້ປັບກໍທາງໃຫ້ມັນແປນແຫຼະບາດນີ້ ຈັກໜ້ອຍຄົນໄປອັນນັ້ນໃສ່ໄດ້. ມີຢູ່ບໍ່? ມີຫ້ອງນ້ຳໄດ້ຍັງເຂົ້າປ່າຢູ່ບໍ່ດຽວນີ້ກະ? ເຂົ້າຄືເຂົ້າຫ້ອງນ້ຳບໍ່? ໂດຍ. ແມ່ນບໍ່? ຈັກວ່າເຂົ້າປ່າຢູ່ບໍ່ຈັກ ເຈົ້າເຂົ້າຢູ່ບໍ່ຫ້ອງນ້ຳ? ເຂົ້າ. ເຂົ້າໄປເຮັດຫຍັງ? ອະໄລລະເນາະ. ຢ່າວ່າເຂົ້າໄປອັນອາບນ້ຳຊື່ ອາບນ້ຳ ອາບ ອາບນ້ຳ ອາບຢູ່ເນາະ ເປັນສາວເລີຍ ອາບຢູ່ໃນແລ້ວບາດນີ້ເນາະ. ບໍ່ຢ້ານບໍ່ຜູ້ບ່າວອັນເຈາະເບິ່ງ? ບໍ່ ບໍ່ເຄີຍເດ້. ເຄີຍເດ້ເນາະ. າງບ້ານນີ້ ຜູ້ສາວເພິ່ນອາຍເດ້ພີ່ນ້ອງເອີຍ ເປັນຜູ້ສາວນີ້ ອາບນ້ຳຢູ່ນອກນີ້ກໍອາຍຜູ້ບ່າວແລ້ວ ຢ້ານຜູ້ບ່າວມາເຫັນເດ້. ອັນນີ້ມີຫ້ອງນ້ຳ ອາບຢູ່ຫ້ອງນ້ຳ. ເອົ້າ ບາງທີເຮົາອາບເປັນ ເຮົາອາບສາມ ສີ່ ຫ້າຄົນອາບຢູ່. ເຈົ້າດອກແຄກໍໃສ່ໄປນີ້. ໂດຍ ດອກແຄກໍອາບຢູ່ຫັ້ນ ໄປອາບຢູ່ພຸ້ນບໍ່ດຽວນີ້? ແມ່ນ. ເອົ້າ ລາວມີນ້ຳ ຫ້ອງນ້ຳນະ ລາວຄືບໍ່ອາບຢູ່? ເອົ້າ ຍັງບໍ່ທັນແລ້ວຢູ່. ອໍ ບໍ່ ນ້ຳລາວນີ້ແຫຼະ. ແມ່ນ ບໍ່ຮູ້ຄືກັນ. ນ້ຳປະປາມີບັດບໍ່ອາບເນາະ ທີ່ເຈົ້າອາບນ້ຳ. ເຮົາບໍ່ມີເດ້ເຮົາ. ອໍ ອັນນີ້ເດ້ນີ້ ຫ້ອງນ້ຳຊາດອກແຄ ອັນນັ້ນ ອາບນ້ຳປະປາມັນບໍ່ໄດ້ໜຽວໂຕໃດ ແຕ່ວ່າອາບນ້ຳໃນບາດານ ຫຼືວ່ານ້ຳໃນນັ້ນມັນໜຽວ ມັນໜຽວ ໜຽວກະໂຕ. ຄືລາວວ່າເມືອບ້ານນີ້ອາບນີ້ຊິໜຽວກະໂຕໃດ. ຄືວ່າອັນນັ້ນ ນ້ຳບາດານ ແຕ່ວ່າອາບນ້ຳບາດານ ບໍ່ມີນ້ຳປະປາ ນ້ຳປະປາເຂົ້າບໍ່ຮອດບ້ານລາວວ່າ. ແມ່ນ ມີແຕ່ໃຊ້ນ້ຳບາດານ. ໄປຊະປະ ພາຍ່າງເບິ່ງດິນໝ່ອງທີ່ຊິປຸກເຮືອນປຸກຊານແດ່ປະ. ໄປ ອຶບ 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 ໄປ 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 ໄປ. ມືດມາແລ້ວພີ່ນ້ອງເອີຍເນາະ. ໃຊ້ປຸກໝ່ອງໃດ? ຮະ? ຢູ່ພີ້ບໍ່? ອ້າວ ບໍ່ແມ່ນບໍ່ຢູ່ພີ້? ຢູ່ພຸ້ນກໍໄດ້ ແຕ່ຢູ່ນີ້ເຮົາຊິຕັ້ງ. ອໍ ເຈົ້າມັກຢູ່ນີ້ ຢູ່ເທິງພຸ້ນບໍ່? ຮະ? ມັນກົກຜັກຂີ້ເຫຼັກ. ກົກຜັກຂີ້ເຫຼັກນີ້. ແມ່ນ. ເອົາແປະທາງເອົາເນາະ ໃກ້ທາງ ຢູ່ສູງແທ້. ຢູ່ສູງກວ່າໝູ່ ບາງທີ ຢູ່ສູງກວ່າໝູ່ເລີຍເນາະ. ເຫັນທຸກຢ່າງ ແນມເຫັນເບິດທຸກສິ່ງທຸກຢ່າງພີ່ນ້ອງເອີຍ. ໂອ້ ສະແດງວ່າຕ້ອງໄດ້ປັບໄດ໋ນີ້ເນາະ. ເສຍດາຍມັນເນາະ. ມັນເຮົາກໍໄປອີກແລ້ວ ມັນເຮົານີ້ເນາະ. ມັນບັກງາມ. ໂດຍ ນີ້ບໍ່ ແຖວນີ້ບໍ່? ແມ່ນ. ພຸ້ນແຫຼະ ຄັນໄດ້ເຮັດກັນເນາະ ໝຸ່ນໝົດແລ້ວແຖວນີ້. ປັບອີກ ປັບລົງໃຫ້ພຽງກັບຂອງນ້າສາວເຈົ້າເລີຍບໍ່? ຮະ? ໂດຍ. ອໍ ແພງເດ້ ຄັນເຈົ້າເຮັດຢູ່ໝ່ອງນີ້ນະ ປັບດິນນະ. ເມື່ອກີ້ນີ້ຖາມລອງເບິ່ງນະ 6 ລ້ານ. 6 ລ້ານ. ເຫັນບໍ່ ເພາະວ່າມັນສູງເດ້ ເຈົ້າບອກເພິ່ນວ່າເອົາລົງສ່ຳກັນໄດ້ບໍ່? ຍັງບໍ່ຮູ້ ຂ້ອຍໄດ້ຍິນເຂົາວ່າ ໄດ້ຍິນເຂົາວ່າ 6 ລ້ານ. ແມ່ນ. ເອົ້າ ເຮົາບໍ່ໄດ້ບອກບໍ່ຊະວ່າປັບສ່ຳໃດສ່ຳໃດ? ເຂົາປັບບໍ່ຮູ້ກັນ ຖາມພໍ່ອັນນັ້ນ ພໍ່ຂ້ອຍບອກວ່າຄັນເທົ່ານີ້ເອົາເທົ່າໃດ ເອົາວ່າ 6 ລ້ານ. 6 ລ້ານ ປັບດິນນະ. ໜ້າຈະພຽງປະມານນັ້ນ. ໃຊ້ພຽງໃດ ພຽງໃດ ລອງຍ່າງເບິ່ງດູ ຄັນຊິປັບ ຄັນຊິເຮັດ ພຸ້ນບໍ່? ກ່ຽວຂຶ້ນພຸ້ນ. ຄັນຢູ່ພຸ້ນເດ້ຊະ? ຢູ່ໃສ? ຢູ່ພຸ້ນ ເຈົ້າບໍ່ມັກບໍ່? ບໍ່ໄດ້ຖາມ. ຮະ? ແຕ່ວ່າທາງປະຕູລາວໃຫ້ໝ່ອງນີ້ ນະ. ລາວໃຫ້ຕິດທາງເດ້ ກະຕິດກັນກັບເຮືອນກອງມີເລີຍ ແລະມີແຕ່ເອົາດິນເຂົ້າແລ້ວເຮືອນກອງມີບັດນີ້ເນາະ. ດິນກໍບໍ່ຍາກດອກ ຂຸດນີ້ໃສ່ແລ້ວແຫຼະ. ຈ້າງຄົນເອົາເຂົ້າບໍ່? ບໍ່ ເຂົ້າເອງກໍໄດ້ ສ່ຳນີ້ນະ. ແມ່ນ ເອົາເຂົ້າເອງກໍໄດ້ນີ້ນະ ມັນ ເອງກໍໄດ້. ມັນບໍ່ໄດ້ເລິກເດ້. ນະ. ເອົາເຂົ້າ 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 ແຕ່ມີເງິນຈ້າງຄົນເອົາເຂົ້າ ດິນກໍໃກ້ໆໜຶ່ງເນາະ. ໝ່ອງນັ້ນຄືວ່າມັນສູງໆໜ້ອຍໜຶ່ງ ອັນນີ້ຄືມັນເຕ້ຍເນາະ. ອັນນັ້ນບໍ່? ແມ່ນ. ເອົາ ເພິ່ນເຮັດຄ້ອຍ ມັນເປັນເສົາມັນນັ້ນເດ້ ເສົາໂຕນີ້ມັນຊິຕ່ຳກວ່າເດ້. ມັນຄ່ອຍໆບໍ່? ມັນຄ່ອຍມາຈັ່ງຊີ້ບໍ່? ແມ່ນ. ມັນເປັນນຳໜ້າດິນນະ. ເບິ່ງຄື ມັນຄ່ອຍບໍ່ເບິ່ງ ແຕ່ວ່າເບິ່ງໃນກ້ອງກໍມັນງຽງໆເນາະ. ເອົາ ກະຕາມຊ່າງເພິ່ນເຮັດນັ້ນແຫຼະເນາະ. ເພິ່ນຄືຊິປັບໄດ້ ຈັບນຳທົ່ງນຳຖຽງໄດ້ແລ້ວເບິດແຫຼະ ພີ່ນ້ອງເອີຍ. ໃນລາຄາ 20 ລ້ານ ພີ່ນ້ອງເອີຍ ເຮັດບໍ່ຮອດ 5 ມື້ເນາະ ບໍ່ຮອດຊ້ຳ 5 ມື້ ພີ່ນ້ອງ. ໄວແລ້ວເພິ່ນເຮັດນີ້ເນາະ. ບັດນີ້ຖືວ່າເບິດແລ້ວງົບເຮືອນກອງມີບັດນີ້ເນາະ. ມີແຕ່ວ່າລໍທາງຜູ້ຫຼັກຜູ້ໃຫຍ່ເພິ່ນ ຜູ້ທີ່ເພິ່ນຢາກຊົນຢາກຊ່ອຍມາອີກເນາະ. ຄັນບໍ່ມີກະແຕ່ງແຍ່ງຢູ່ນີ້ແຫຼະບາດນີ້. ເອົາ ລອງລຸ້ນເບິ່ງຂອງຫຼານບາດນີ້ເນາະ. ມາທີຫຼັງດັງກວ່າບໍ່ ຫຼືຈັ່ງໃດ? ເອົາ ກະຖືວ່າເປັນບຸນວາສະໜາຂອງນ້ອງເພິ່ນເນາະ ພີ່ນ້ອງເອີຍ. ກໍຖືວ່າໄດ້ເກືອບທຸກຄົນເນາະ ພີ່ນ້ອງເອີຍ. ນັບແຕ່ແຕງຈິງມາໃຈດີ ແລ້ວກໍມາກອງມີ ແລ້ວກະດອກແຄ ແລ້ວກະນ້ອງລຽງ ເປັນຄົນສຸດທ້າຍເນາະ. ຄົນສຸດທ້າຍຂອງໝູ່. ຄົນສຸດທ້າຍເດ້. ຖືວ່າຢູ່ໃນຍາດຕິພີ່ນ້ອງຕະກູນດຽວກັນເບິດເລີຍເນາະ. ເປັນຕະກູນຂອງເຮົາເບິດ. ເປັນຕະກູນຂອງເຈົ້າເບິດນີ້. ເຮືອນຊານທີ່ທາງຜູ້ໃຫຍ່ເພິ່ນຊ່ອຍເນາະ. ແລ້ວກໍມາລຸ້ນກັນເບິ່ງວ່າ ຫຼັງໃດຊິແລ້ວກ່ອນກັນ ລະຫວ່າງຂອງຫຼານກັບຂອງຫຼານສາວ ພີ່ນ້ອງເອີຍ. ຂອງຫຼານນີ້ຍັງບໍ່ທັນຕັ້ງ ຍັງບໍ່ທັນມີຫຍັງຢູ່ ມີງົບມາແລ້ວ 23 ລ້ານເນາະ. ແຕ່ວ່າຂອງຫຼານສາວນີ້ຕັ້ງແລ້ວ ພີ່ນ້ອງເອີຍ. ກະລໍລຸ້ນເບິ່ງເນາະ ໃຜຊິແລ້ວກ່ອນໃຜ ພີ່ນ້ອງເອີຍ. ກະຄືທາງນ້ອງລຽງນີ້ ຄັນໄດ້ເຮັດເຮືອນເຮັດຊານ ກະແມ່ນໄດ້ຢູ່ກັບພໍ່ກັບແມ່ແລ້ວນີ້ເນາະ. ຫຼືວ່າແນວໃດ? ຄັນພໍ່ບໍ່ໄດ້ຢູ່ໂຮງງານນະ ພໍ່ກໍຢູ່ພີ້. ແຕ່ວ່າພໍ່ນະເຝົ້າໂຮງງານເດ້. ສົມມຸດວ່າເຮັດເຮືອນແລ້ວ ເຈົ້າຊິຢູ່ກັບໃຜ ຄັນພໍ່ຢູ່ໂຮງງານບັດນີ້? ເອົ້າ ບາງທີຢູ່ກັບແມ່. ຢູ່ກັບແມ່. ຄັນແມ່ໄປຢູ່ພຸ້ນ ເຮົາກໍຢູ່ດຽວກໍໄດ້. ຢູ່ຜູ້ດຽວກໍໄດ້. ແມ່ນ ບໍ່ຢ້ານ ມີໝູ່ ມີໝູ່ນຳກໍໄດ້. ເຈົ້າບໍ່ຢ້ານຜີບໍ່? ໂອ້ ບໍ່ຢ້ານ. ໃຫ້ນ້າສາວນອນນຳກໍໄດ້. ນ້າສາວລາວກໍເຮືອນຈ້ະ. ອ້າວ ລາວຍັງບໍ່ທັນແລ້ວເດ້. ອາດຈະໝົດວ່າແລ້ວ ລາວແລ້ວກ່ອນແລ້ວເດ້. ແລ້ວ ສົມມຸດວ່າແລ້ວພ້ອມກັນອີກເດ້ ສະບັດ ລາວກໍບໍ່ຢູ່ແລ້ວເຮືອນຈ້ະ ລາວກໍຢູ່ເຮືອນລາວພຸ້ນແຫຼະ. ຫາຜົວມາຢູ່ນຳເທົ່ານັ້ນແຫຼະ. ບໍ່ ຂ້ອຍຍັງນ້ອຍ. ຮຽນກ່ອນເນາະ. ໂດຍ ຕັ້ງໃຈຮຽນກ່ອນ ພີ່ນ້ອງ ເວົ້າຫຍອກເດີ. ຂ້ອຍຍັງນ້ອຍ. ດີແລ້ວ ດີແລ້ວ ຄິດແນວນັ້ນນະ. ມັນກຳລັງຂຶ້ນ ພີ່ນ້ອງເອີຍ. ເອົາ ໝ່ອງນີ້ກໍຖືວ່າເສຍມັນໄປຫຼາຍລ້ານເຕີບເດ້ນີ້. ສະເພາະບໍລິເວນນີ້ກະ ຄັນຮອດຍາມກົ່ນນີ້ກະໄດ້ຫຼາຍລ້ານເຕີບເດ້ນີ້ເນາະ. ປະມານ 2-3 ລ້ານພຸ້ນບໍ່ຈັກ ຄັນບໍ່ກວ່າ. ແບບປູກທຳມະຊາດເລີຍບໍ່ມັນນີ້? ແມ່ນ ບໍ່ໄດ້ໃສ່ຢາ ບໍ່ໄດ້ໃສ່ຫຍັງບໍ່? ບໍ່ໄດ້ສີດຝຸ່ນ ບໍ່ໄດ້ໃສ່ຫຍັງບໍ່? ເຮົາຕັດໆ ແລ້ວເຮົາກໍປູກ ເຮົາສຽບໃສ່ໂລດ. ບໍ່ໄດ້ແຊ່ຫືດແຊ່ຢາ ບໍ່ໄດ້ໃສ່ຝຸ່ນເລີຍ? ບໍ່. ຄັນເຮົາໃສ່ ໃສ່ແຕ່ນ້ຳຊື່ໆ. ສົມມັນ ຢ້ານມັນຕາຍເດ້. ສົມມັນຢາກເປັນໃຫ້ ພີ່ນ້ອງເອີຍ ມັນກະເນາະ. ທາງບ້ານລະວ່ານີ້ ໂອ້ ບໍ່ຈັກຊື້ນ້ຳຢາມາແຊ່ ບໍ່ຈັກໃສ່ຝຸ່ນ ຍັງບໍ່ງາມຊ່ຳນີ້ໃດ໋. ປີນີ້ຈົນບໍ່ໄດ້ເຮັດ ປະເລີຍ. ເຮົາບໍ່ເຄີຍໃສ່ ແຕ່ຄົນບ້ານສະກີນະເຂົາໃສ່. ເຂົາໃສ່ບໍ່? ແມ່ນ. ສີດຢາຂ້າຍົງຂ້າຫຍ້າ ໂອ້ ຊ່ຳປິ. ເພື່ອຢາກໃຫ້ເພິ່ນງາມເດ້. ຕົ້ນຜັກຂີ້ເຫຼັກນີ້ກໍໄດ້ຕັດແລ້ວນີ້ເນາະ. ໂດຍ. ເອົາລອຍຂຶ້ນຕັດໃຫ້ຂ້ອຍແດ່. ໂອ້ ບໍ່ຢ້ານຕົກ ບໍ່? ເອົາຕັດຢູ່ລຸ່ມ ບໍ່ໄດ້ຕົກ. ຕັດຢູ່ນີ້ພີ້. ແມ່ນ. ມັນຕ້ອງມີຈັກແຫຼະຕັດ. ບໍ່ ເຮົາຕັດໃສ່ເອົາພ້າ ເຮົາຕັດ ເອົາພ້າຕັດເກົ່າໃຫຍ່ໆນີ້. ແມ່ນ. ໂອ້ ເຈົ້າກໍເວົ້າໄປ. ບໍ່ ນີ້ຕົວນີ້ ນີ້ຕົວນີ້ ເອົາຕັດນີ້. ຕັດໄດ້ບໍ່? ໄດ້. ໄວ້ໃຫ້ລົດເພິ່ນດັນລົງໃຫ້ໂລດແຫຼະ ຢ້ານຫຍັງ. ຄັນ ເພາະວ່າຈັ່ງໃດໝ່ອງນີ້ ຄັນໄດ້ເຮັດເຮືອນມັນຕ້ອງໄດ້ປັບພີ່ນ້ອງ ຄັນບໍ່ປັບນີ້ກະ ມັນກະປຸກເຮືອນບໍ່ໄດ້ພີ່ນ້ອງ. ຈັ່ງໄດ້ປັບຕາມຂ້ອຍໄປໃນນີ້ເລີຍ ເອົາຢູ່ສູງໃນນີ້ເລີຍ ດຽວເຫັນເບິດເລີຍ. ປັບແຄ່ປັບໃຫ້ມັນພຽງຊື່ໆນະ ກໍຄັກຄືກັນເນາະ ບໍ່ຕ້ອງເອົາລົງຊ່ຳນັ້ນ. ແຕ່ເຮົາເຮັດທາງລົດຂຶ້ນ. ແມ່ນ ເຮັດທາງລົດຂຶ້ນກໍເຮັດມາຫັ້ນກໍໄດ້ ເຮັດສູງກໍງາມຄືກັນພີ່ນ້ອງເອີຍ ແນມເຫັນວິວ. ແມ່ນ ເຫັນວິວທິວທັດງາມ. ໂອ້ ຂ້ອຍກໍຍັງມີສູງເດ້ເຮືອນ. ເຮັດສູງ ເອົາ ເຈົ້າເຮັດ ເຈົ້າມັກສູງ ເຈົ້າກໍໃຫ້ປັບພຽງແລ້ວກໍພໍ. ໃຫ້ເປັນພຽງເປັນເດີ່ນເນາະ. ແມ່ນ. ກໍບໍ່ ແຕ່ເອົາດິນຖົມໜ້ອຍໜຶ່ງ ໃຫ້ມັນພຽງບ່ອນນີ້ເນາະ. ແມ່ນ ປັບນີ້ແຫຼະ. ເພິ່ນໃຫ້ກວ້າງຮອມຊ່ຳໃດຊະ ທາງປະຕູລາວໃຫ້? ຍັງບໍ່ຮູ້ຢູ່. ຍັງບໍ່ຮູ້. ໂດຍ ເຮົາຕ້ອງໄປຖາມເຂົາກ່ອນວ່າຕ້ອງກວ້າງຊ່ຳໃດ ກວ້າງຊ່ຳໃດ. ອໍ. ແຕ່ລາວຊີ້ວ່າຢູ່ນີ້ນະ ເຮົາກໍມາພີ້. ລາວຊີ້ມາພີ້ ວ່າກວ້າງຊ່ຳໃດລາວໃຫ້. ກໍຍັງດີ ແຕ່ວ່າລາວມີດິນພີ່ນ້ອງເອີຍ ບໍ່ ກໍບໍ່ໄດ້ຊື້ອີກເນາະ ກໍປະຢັດງົບໄປອີກຫຼາຍເຕີບພີ່ນ້ອງເອີຍ. ເຮືອນໃຈດີບັດຢູ່ຝັ່ງນັ້ນເນາະ. ຄົນລະຝັ່ງ ເຮົາສອງຄົນກັບອັນນັ້ນ ລາວສອງຄົນກັບຝັ່ງນັ້ນ ເຮົາສອງຄົນກັບນ້າສາວຝັ່ງນີ້ ຢູ່ຝັ່ງນີ້. ບັດທາງອັນລາວບ່າວເຈົ້າເດ້ຊະບັດ? ລາວບ່າວ ສົມມຸດວ່າລາວບ່າວເຈົ້າເອົາເມຍກໍປຸກຕໍ່ໄປພຸ້ນອີກຕິ. ລາວບ່າວກໍມີເຮືອນແມ່ເຖົ້າບໍ່? ເອົາ ສົມມຸດວ່າລາວມີເງິນມີຄຳ ລາວຢາກເຮັດເຮືອນຫຼັງໃໝ່ນີ້ແຫຼະ. ບໍ່ຮູ້ກັນ. ລາວຊິເຮັດເຮືອນຫຼັງໃໝ່ ລາວຊິເຮັດຢູ່ໃສກໍໄດ້ ບ່ອນນັ້ນກໍໄດ້. ໂອ້ ເນາະ ພີ້ແຫຼະ ຄັນໄດ້ເຮັດກໍປັບຮອດພີ້ແຫຼະ. ນີ້ພີ່ນ້ອງ ອອກພີ້ແຫຼະ ໄປຊະ ຢູ່ໝ່ອງນີ້ເນາະ ເພິ່ນແບ່ງໃຫ້ເຮັດ. ໂດຍ. ໄປ ລົງ ລົງ ລົງ. ເພື່ອນຈະດີບໍ່ເຫັນອັນນັ້ນບັງຢູ່. ຮະ? ກົກບັກຍົມບໍ່? ຢ່າມັນແຫຼະ ມັນບໍ່ໄດ້ອັນນັ້ນ ມັນຈຶ່ງງາມ. ມັນມີບໍ່ທັນ ມີແຕ່ລາວມີເງິນໃຫ້ລາວຊື້ທໍ່ຊື້ຫຍັງມາ ແລ້ວກະເຮັດທາງເຂົ້າເຮືອນຫັ້ນ. ໂອ້ ໃຜເອົາດິນເຂົ້າຊະ? ຮະ? ໃຜເອົາດິນເຂົ້າ? ແມ່ນຜູ້ສ້າງແຫຼະ. ສ້າງບໍ່? ເຮົາຖົມເອງກໍໄດ້ນີ້ ຍັງຊິຈ້າງຄົນອີກ. ໂດຍ. ເຮົາຖົມເອງກໍໄດ້. ແມ່ນ ມັນກໍ ເທື່ອນິດເທື່ອໜ້ອຍມັນກໍໄດ້ ມັນກໍເຕັມແລ້ວ. ໂອ້ ສ້າງບໍ່ເອົາເຂົ້ານີ້ນະ? ແມ່ນ. ເອົາເຂົ້າດິນທີ່ລາວຂຸດ ເຮັດເສົາຫັ້ນເດ. ໂອ້ ຂຸດຢູ່ນີ້ບໍ່? ເຮັດເສົາ. ອໍ ເພິ່ນເທ ຂຸດເທຄານນີ້ເນາະ. ໂອ້ ໂອ້ຍ ຍັງ ເພິ່ນຍັງບໍ່ທັນແກະຢູ່ ປະໄວ້ຫັ້ນແຫຼະ ຍາມໃດກໍໄດ້ດອກ. ອໍ ເພິ່ນຂຸດເທຄານເນາະ. ກວ້າງເນາະ. ກວ້າງບໍ່? ນະ ຫາເງິນຊ່ອຍລະສາວເຈົ້າເຮັດເດີ. ວ້າວ ກໍຊິມີເງິນໃສເນາະ ເງິນຕອນນີ້ ໜຶ່ງ ສອງ ສາມ ສີ່ ສີ່ຫ້ອງເນາະ ສາມຫ້ອງນອນ. ໃຫ້ຂ້ອຍອັນໜຶ່ງຫ້ອງນອນ ນີ້ຂ້ອຍຊິນອນ. ສາມຫ້ອງນອນພີ່ນ້ອງ. ມື້ນີ້ກະເຂົ້າມາສະແດງຄວາມຍິນດີນຳທາງນ້ອງດຽງເພິ່ນເນາະ ພີ່ນ້ອງເອີຍ. ລົງມາແມ່ ທີ່ມີຂ່າວດີມາແລ້ວເນາະ ດີໃຈນຳເດີ. ໂດຍ. ຄວາມຝັນເປັນຈິງແລ້ວເນາະ. ໂດຍ. ແຕ່ກີ້ຄຽດຢູ່ ບໍ່ ໄດ້ຄຽດ. ເອົ້າ ກະບາງຄົນ ຄົນເຄີຍຫຼິ້ນເຄີຍຫຍັງນຳກັນ ບໍ່ໄລ່ເຂົ້າໃຈໄດ້ພີ່ນ້ອງ ແບບວ່າກະອາດຈະມີນ້ອຍໃຈຢູ່ເນາະ ນ້ອຍໃຈຢູ່ ໝູ່ທຸກຄົນໄດ້ເບິດຫັ້ນນະ ກະຊິຄິດຢູ່ຫັ້ນແຫຼະ ເປັນຫຍັງເນາະ ເຮົາຄືບໍ່ມີ ເຮົາຄືບໍ່ມີມາຄືໝູ່ຫັ້ນນະ ຄິດຢູ່ບໍ່? ເອົາຈາກໃຈເລີຍ ຄິດເນາະ ຄິດຢູ່ເນາະ ແຕ່ກະບໍ່ເປັນຫຍັງເນາະ ບຸນວາດສະໜາເຮົາເດ້ ກະຄືລາວວ່າເວົ້າຫັ້ນແຫຼະ. ເຮົາຄິດເຮົາກະຢູ່ຊື່ໆແຫຼະ ເຮົາກະໄດ້ແຕ່ແນມເບິ່ງເຂົາແຫຼະ. ເນາະ ບຸນວາດສະໜາກະຍັງວ່ານີ້ແຫຼະ ບຸນວາດສະໜາເຈົ້າກະມາຮອດແລ້ວເດ້ ອາດຈະມາຊ້າ ແຕ່ກະມາຢູ່ເນາະ ຂຶ້ນຢູ່ກັບບຸນວາດສະໜາຊິມາໄວມາຊ້າ ບາງຄົນອາດຈະບໍ່ໄດ້ເລີຍກະມີ ບາງຄົນຕັ້ງໄວ້ແລ້ວ ບໍ່ມີຜູ້ໃຫຍ່ປະສານຕໍ່ເລີຍກະມີເດີ ເປັນແນວນັ້ນໃດ ບໍ່ແມ່ນວ່າຕັ້ງແລ້ວອາດຈະແລ້ວ ແລ້ວໄວກະເປັນໄປບໍ່ໄດ້ ບາງເທື່ອຄົນມາທີຫຼັງແລ້ວກ່ອນກະມີຫັ້ນນະ ມັນຂຶ້ນຢູ່ກັບເງິນຜູ້ໃຫຍ່ເພິ່ນຊ່ອຍເດີລະເດີ. ໂດຍ. ດີໃຈນຳພີ່ນ້ອງເອີຍ ໄປຊະ ມີແຕ່ລາວບ່າວກັບກ່ອນເດີ ບັດນີ້ເດີ ມັນຄ່ຳມັນມືດແລ້ວເນາະ ມື້ອື່ນເຈີກັນໃໝ່ ສະບາຍດີເດີເນາະ ໄປພີ່ນ້ອງເອີຍ.